ມື້ນີ້ມີອັນ ຫຼວງຕາຊິໄປມອບເຄື່ອງໃຫ້ອັນຕູ້ແສງເນາະ ທີ່ມີຍາດໂຍມທາງບ້ານພຸ້ນແຫຼະ ເພິ່ນໄປຢູ່ກຸງເທບ ເພິ່ນກໍໄດ້ຝາກເງິນມາໃຫ້ຕູ້ແສງບັນເທົາທຸກ ຝາກເງິນມາ 500 ບາດ ຫຼວງຕາກໍໄດ້ຊື້ອັນນີ້ ຊື້ອັນນີ້ ຊື້ປາປ໋ອງ ຊື້ແກັດໝີ່ ກໍແລ້ວກະເງິນ ເອົາ ໄປ ພາກັນໄປເບິ່ງ ແຕ່ກໍເອົາໜ້ອຍເລີຍ ໄປໃຫ້ຕູ້ແສງເນາະ ແລ້ວມັນເປັນຍາກ ໄປ ຕາມໄປນຳກັນກັບຈົວນ້ອຍ ໄປກັບອ້າຍຈົວນ້ອຍ ຈົວນ້ອຍ ເກີບຂ້ອຍຢູ່ໃສນ້ອຍຊັ້ນນະ ຮະ ຫ້ອງໃສ? ເອົ້າ ບໍ່ເຫັນນະເກີບຂ້ອຍນີ້ ຂ້ອຍມາກິນນີ້ ໄປປະໃສຊັ້ນນະ ເຫັນແລ້ວບໍ່ໄກ ຂ້າງວັດ ທາງໄປເຮືອນຕູ້ແສງ.